5 ໂມງແລງແລ້ວ ເຮົາກໍຈະມາຕຽມໂຕ ໄຮ່ເຂົ້າບັກດຳກັບບັກຂາວ ພີ່ນ້ອງເນາະ ບັກເຕ້ຍ ມາເປີດເບິ່ງເຂົ້າ ອ້າວ ເຂົ້າບໍ່ມີ ພີ່ນ້ອງ ເບິ່ງ ຊິໄປຫາຊອກເບິ່ງໃນຕູ້ເກັບຂອງ ພີ່ນ້ອງ ວ່າຊິມີບໍ່ ເຫຼືອຈັກຖົງ ໂອ້ ມີຢູ່ ເຮົາກໍຈະຕຽມເທໃສ່ກ່ອງໃຫ້ພວກເພິ່ນກິນ ພີ່ນ້ອງເອີຍ ພວກເພິ່ນກໍຢາກກິນກັນແລ້ວ ໄດ້ເວລາກິນແລ້ວ ຈ້ອງຈະກິນພຸ້ນ ມາກັນ ມາເບິ່ງ ພີ່ໂບ ເທເຂົ້າຫຼາຍໆເລີຍຄັບ ຜົມຈະກິນໃຫ້ອີ່ມ ກິນເຂົ້າເກັ່ງອີ່ຫຼີເດ້ທຸກຄົນ ສອງໂຕ ຕຽມໃຫ້ເກືອບບໍ່ທັນ ພີ່ນ້ອງ ມາປິດປະຕູກ່ອນ ແລ້ວຄ່ອຍໃຫ້ພວກເພິ່ນ ຖິ້ມຂະຫຍະ ກິນເບິດເປັນຖົງ ພີ່ນ້ອງເອີຍ ມຶງຖິ້ມເລີຍຈ້ະ ຖົງບາດນີ້ ເອົ້າ ມາຕັກເຂົ້າໃຫ້ ຄືຊິໄດ້ກິນແລ້ວແຫຼະຈ້ະ ຕັກໃຫ້ກໍຖ້ວຍໜຶ່ງເນາະ ເຊົ້າຖ້ວຍ ແລງຖ້ວຍ ພີ່ນ້ອງ ສອງໂຕກິນກັນ ກໍບໍ່ຫຼາຍບໍ່ໜ້ອຍຈ້ະ ແຕ່ກິນນະຄືວ່າອ້ວນ ກໍບໍ່ເຂົ້າໃຈຄືກັນເດ້ທຸກຄົນເນາະ ວ່າຄືອ້ວນ ບົວກໍມາແຊ່ເນາະ ມີໂຕໜຶ່ງ ໂຕດຳ ທຸກຄົນ ມັນກິນເຂົ້າແລ້ວມັນຈະອວກ ພໍ່ແມ່ພີ່ນ້ອງ ອວກແລ້ວເໝືອນລະບົບຂັບຖ່າຍບໍ່ຄ່ອຍດີ ກໍຕ້ອງແຊ່ໃຫ້ກ່ອນ ແລ້ວຄ່ອຍກິນ ແຊ່ປະມານ 5-6 ນາທີນີ້ແຫຼະທຸກຄົນເນາະ ແລ້ວຄ່ອຍໃຫ້ພວກເພິ່ນ ຕອນນີ້ບົວກໍຈະມາຕຽມອຸປະກອນໃຫ້ພໍ່ແມ່ພີ່ນ້ອງ ນີ້ກໍຄືອຸປະກອນລອງໄວ້ ບໍ່ໃຫ້ມັນຫົກລົງພື້ນ ເພາະວ່າບັກດຳມັນມັກກິນ ເວລາມັນຫົກນະທຸກຄົນ ມັນມັກກິນໃນພື້ນນະ ມັນສົກກະປົກ ອັນນີ້ບັກຂາວບໍ່ຄ່ອຍເປັນຫຍັງ ກໍມາຕຽມຢາຕໍ່ພວກພີ່ນ້ອງເນາະ ຢາພວກເພິ່ນສອງໂຕເນາະ ຢາເຊົ້າແລງ ຫຍິບຜິດພໍ່ແມ່ພີ່ນ້ອງ ຢາກໍໄດ້ ເບິດສະພາບ ເບິ່ງໜ້າບົວເມື່ອຍເລີຍຈ້ະ ສົງໄສມຶນແຮງພໍ່ແມ່ພີ່ນ້ອງເອີຍ ຫຍິບຜິດ ອັນນີ້ຫຍິບມາຖືກແລ້ວຈ້ະທຸກຄົນເນາະ ກໍຈະໃຫ້ພວກເພິ່ນຄົນລະເມັດລະເມັດ ໃຫ້ພວກເພິ່ນກິນກັນຍາມແລງນັ້ນເອງພໍ່ແມ່ພີ່ນ້ອງເນາະ ໃຜຢາກກິນເຂົ້າ? ຢາກບໍ່? ຢາກກິນບໍ່? ຂໍເຂົ້າໜ່ອຍຄັບ ຂໍເຂົ້າ ອີກຄັ້ງໜຶ່ງ ອີກຄັ້ງໜຶ່ງຄັບ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຂໍເຂົ້າແດ່ ຂໍເຂົ້າ ອີກຄັ້ງໜຶ່ງ ໃຊ່ລະ ຈັບດີຕິລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ເບິດຊາມແລ້ວ ເບິດຊາມ ບໍ່ເຫຼືອແມ້ແຕ່ຊາກ ພໍ່ແມ່ພີ່ນ້ອງເອີຍ ຈັກເກັ່ງບໍ່ເກັ່ງ ພໍ່ແມ່ພີ່ນ້ອງ ບົວກໍຈະເອົາມາລ້າງໃຫ້ພວກເພິ່ນເນາະ ລ້າງເກັບໄວ້ໃສ່ ມັນຈະມີກ່ອງເກັບຖ້ວຍບ່ວງຈອງຊາມຂອງໝາສອງໂຕນັ້ນຈ້ະທຸກຄົນເນາະ ເພາະວ່າກິນນອນຢູ່ໃນບ້ານເລີຍທຸກຄົນເນາະ ສອງໂຕບໍ່ໄດ້ນອນຢູ່ຂ້າງນອກເດີຈ້ະ ແຕ່ຕາປຸ້ຍຍາມກາງເວັນເນາະ ຈະມານອນຢູ່ຂ້າງນອກ ແຕ່ສອງໂຕນອນຢູ່ຂ້າງໃນຈ້າ ເພາະວ່າພວກເພິ່ນນັ້ນດູແລຕົວເອງບໍ່ຄ່ອຍໄດ້ ບໍ່ຄືຕາປຸ້ຍດູແລຕົວເອງໄດ້ແດ່ຈັກໜ່ອຍ ບົວກໍຈະເກັບໃສ່ນີ້ຈ້ະທຸກຄົນເນາະ ບ່ອນເກັບພວກເພິ່ນຄືແບບ ຄືຄົນເລີຍຈ້ະທຸກຄົນ ໂອເຄ ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເດີ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ສະບາຍດີ ສະຫວັດດີ.